ງຕີນໄກ່. ຂ້າຕັດຫຍ້າຢູ່ແປັບດຽວເຮີ້ຍ. ໄວໆ ນີ້ມັນຈຶ່ງບໍ່ກິນເບິດປາກ. ວ່າຊັ້ນໄປກິນກ່ອນ. ເອີ ແຕ່ແຊບ ແຕ່ແຊບ. ເຮັດຫຍັງກິນຫັ້ນນີ້? ດອງຕີນໄກ່ຫຍັງຫວາ. ໝາກໍເຮົາ. ແທ້ ຜູ້ໃດເຮັດ? ກູ. ແທ້. ໂອ້ ໄດ້ກິນຝີມືມຶງມື້ນີ້. ເອີ ຊິມໜ່ອຍເດີ. ກິນນະ ກິນເບິດປາກເລີຍ ແຊບເລີຍ. ເອີ ບ່ອນນີ້ກໍຍັງວ່າໄຂ່ ແຊບ. ບ່ອນນີ້ກໍຍັງວ່າໄຂ່ບໍ່ຮ້ອນ ຫາມເອີຍ ພາກັນກິນບໍ່ຮ້ອນ. ໄດ້ ຕູ້ເຮັດໃຫ້ ໄປ. ທຸກຄົນ ຕີນໄກ່ຄືນຸ້ມແຮງເລີຍ. ມັນຕີນເປັນກັບຕີນມັນໃຫຍ່. ຕີນໃຫຍ່ເນາະ. ໃໝ່ໆ ສົດດີຕີນນະ. ອ້າວ ບໍ່ວ່າມຶງເຮັດກັບມື. ແຊບຢູ່ເດ້. ເທິງຫວານ. ແຊບຢູ່ ໄດ້ຢູ່ ມັນເຂົ້າເນື້ອນະ ນ້ຳຍຳມັນນະ. ວ້າ ກູມັກຂະໜາດຕີນມັນແບບເຍີ້ມໆ ເລີຍ ແບບໃຫຍ່ໆ ນະ. ຮີບກິນກ່ອນຊິໄປເຮັດວຽກຕໍ່ເລີຍ.